ບໍ່ມີກໍບໍ່ເປັນຫຍັງ ບໍ່ຈ້າງເລີຍ ເຕັມໃຈໄປຊ່ວຍ. ບໍ່ເປັນຫຍັງດອກ ເພາະວ່າອ້າຍກໍມີບຸນຄຸນຕໍ່ນ້ອງ ນ້ອງກໍບໍ່ລືມ. ອາດຈະເຮືອນນ້ອງນ້ຳຫວານ ແລ້ວກໍເລີຍມາທາງ ວ່າຊິໄປແວ່ຫານ້ອງເດີມ. ໃຜນ້ຳຫວານ? ແຕ່ວ່ານ້ອງເດີມຂີ່ລົດອອກໄປກັບປ້າ ກໍເລີຍບໍ່ໄດ້ແວ່ ແລ້ວກໍມາທາງນີ້ເລີຍ. ນີ້ເຫັນບໍ່ ບ່າວເຈັບເລືອກຊື້ອັນເຂົ້າຄວາຍ. ຄັກ ຕົວນີ້ຄັກນີ້. ຮະ? ຄັກ. ຮັກ. ຄັກ ຄັກ. ຄິດວ່າຮັກ ບ້າ ລະດັບເຂົ້າຄວາຍ. ຂອງເອື້ອຍສາລີຮັກເດ້. ແນ່ ນີ້ບ່າວເຈັບເລືອກ ຈະບໍ່ທັນຮູ້. ປ້າ ພີ່ນ້ອງເອີຍ ເປີດພາບມາຢູ່ທີ່ບ້ານໜອງຫານ. ໂອ້ຍ ຜູ້ສາວເລີຍ ສະບາຍດີເດີ. ໂດຍ ສະບາຍດີເດີ. ໂດຍ ເອົາ ເປັນສາວແລ້ວເດີ ວັນນີ້ເດີ. ໂດຍ ສະບາຍດີເດີ ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະກະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໄປເຮັດຫຍັງມາ ຄືວ່າເຫື່ອແຕກເຫື່ອແຕກ? ກວດອະນາໄມ. ອະນາໄມເດີນ. ໂດຍ. ອະໂຕ ເອີ ຜູ້ບ່າວ ສະບາຍດີເດີ. ໂດຍ ປັ່ນເດີ ປັ່ນເດີ ເດີ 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 ຍັງໄດ້ຕົງຫຍັງກໍໄດ້. ເອີຍ ແມ່ເພັນເຫັນບໍ່ປັ່ນບໍ່ໄດ້ເດ້. ຕ້ອງໃຈດີເດ້ ແມ່ເພັນໃຈດີ ພໍ່ຕ້ອງໃຈດີ ພີ່ນ້ອງເອີຍ. ຄືຮູ້ແລ້ວ ພີ່ນ້ອງເອີຍ ເຮືອນບໍ່ທັນມີໄຟ ມີ ບ່າວເຈັບວ່າຊິແປງໃຫ້ ເພາະວ່າແມ່ພິມບອກໃຫ້ຖາມ ແຕ່ວ່າດຽວນີ້ກໍຢຸດໄປໜ້ອຍໜຶ່ງ ເພາະວ່າທາງບ່າວເຈັບກໍບໍ່ໄດ້ມາອັບເດດ ພີ່ນ້ອງນະ. ກໍປະມານນີ້. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າ ພີ່ນ້ອງເອີຍ. ສະບາຍດີເດີແມ່ເຖົ້າ ແມ່ເຖົ້ານ້ອງສາລີ. ສະບາຍດີ. ສະບາຍດີ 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 ຜູ້ເຖົ້າຜູ້ໃຫຍ່. ສະບາຍດີເດີ ອ້າຍວົງເດີ ອ້າຍວົງຄົນໂກ້ ຫຼືວ່າຄົນຫຼໍ່ ຫຼໍ່ທີ່ສຸດໃນລາວໃຕ້ ບໍ່ ສູງທີ່ສຸດ. ແນວໃດເຮືອນຊານ ໂອເຄບໍ່? ໂອເຄ. ຢູ່ຈັກເດືອນແລ້ວ? ບໍ່ຈື່ ບໍ່ໄດ້ນັບ. ຄືອ້າຍບໍ່ໄດ້ມາຈັກເດືອນ ເອົ້າ? ບໍ່ຮູ້ ດົນແລ້ວ ດົນລະ. ໂດຍ. ເຄື່ອງໜ້າຊິເຕັມແລ້ວ ເຄື່ອງທັງ ຢູ່ເທິງເຮືອນ. ເຄື່ອງອີ່ຫຍັງ? ແມ່ນບໍ່? ເຄື່ອງນັ້ນແຫຼະ ມັນຮົກແລ້ວບັດນີ້ ຄິດວ່າ ບໍ່ໄດ້ໄປໃສບໍ່? ມື້ນີ້ພັກ. ພັກອີກແລ້ວ? ໂດຍ ພັກເພາະວ່າເມື່ອຍ ໄປປູກມັນ ເສຍຫຍ້າ ແລ້ວກະໄປຖາງໄຮ່. ເມື່ອຍ ປາໂທ້ ຫຼາຍສິ່ງຫຼາຍຢ່າງ. ເຮືອນຊານອັນນີ້ແຫຼະພີ່ນ້ອງເອີຍ ຄືເກົ່າ ຍັງໃໝ່ຄືເກົ່າພີ່ນ້ອງ ແຕ່ວ່າດິນມັນຢາກ ເວລາຝົນຕົກດິນມັນກໍມາຖົມອັນນີ້ ມາຖົມ ແຕ່ວ່າໜອງຫານອະນາໄມແລ້ວ ແຕ່ວ່າອັນນີ້ບໍ່ເຫັນແລ້ວ ຕີນເສົານີ້ ມັນຖົມພີ່ນ້ອງ ແຕ່ກໍບໍ່ເປັນຫຍັງ ອັນນີ້ມັນປູນ. ມາບາດນີ້ ແຕ່ວ່າຊິໄປຫານ້ອງສາລີພີ່ນ້ອງເອີຍ ຂຶ້ນໄດ້ບໍ່? ໄດ້. ໄປຖ່າຍຢູ່ເທິງ? ໄດ້. ໄປ ເປັນຜູ້ໃຫຍ່ເດີ ອ້າຍວົງເອີຍ. ໂດຍ ຂຶ້ນໄປເບິ່ງເຮືອນກ່ອນພີ່ນ້ອງເອີຍ ນັບແຕ່ເຮັດມາກະນັ້ນແຫຼະ. ນີ້ ປະຕູຍັງໄດ້ບໍ່ນີ້? ນີ້ເຫັນບໍ່ ບ່າວເຈັບເລືອກຊື້ອັນເຂົ້າຄວາຍ. ຄັກ ຕົວນີ້ຄັກນີ້. ຮະ? ຄັກ. ຮັກ. ຄັກ ຄັກ. ຄິດວ່າຮັກ ບ້າ ລະດັບເຂົ້າຄວາຍ. ຂອງເອື້ອຍສາລີຮັກເດ້. ແນ່ ນີ້ບ່າວເຈັບເລືອກ ຈະບໍ່ທັນຮູ້. ໄປ ປາໂທ້ ນັ່ງ ປາໂທ້ ປາໂທ້ ໂທ້ ໂທ້ ໂທ້. ບໍ່ມີຊອບເຂົ້າ ເຕັມເລີຍ ເຂົ້າເບິດ ເຂົ້າເບິດເລີຍ. ໂດຍ. ຊິກິນຫຍັງລະບາດນີ້? ກິນຫຍັງບາດນີ້ ບໍ່ມີເຂົ້າ ກິນແກບບໍ່? ອົດ. ອົດ. ໄປທຳງານ ຄືບໍ່ໄປທຳງານຫາເງິນກິນ? ໃຜຈ້າງ? ຮະ? ໃຜຈ້າງ? ມີຄົນຈ້າງບໍ່? ບໍ່ມີ. ບໍ່ມີຊ່ວງນີ້. ຊ່ວງນີ້ບໍ່ມີຄົນຈ້າງ. ໄອ້ວົງ ໄອ້ວົງເອີຍ ຈ້າງ ບໍ່ມີເຂົ້າຊິກິນແລ້ວ ເຂົ້າເບິດແລ້ວ. ຄືວ່າຈັ່ງຊັ້ນເນາະ? ເອົ້າ ຄັນແບບມີວຽກມີງານກໍຈ້າງນ້ອງເພິ່ນ. ບໍ່ມີວຽກເນາະ. ເພາະວ່າຊ່ວງນີ້ບໍ່ມີວຽກ. ເບິດງານລະ. ນັ່ງນະບ່າວ. ໄດ້. ນັ່ງ. ເອົາ ໂອ້ ຢາກເອົາເລີຍເວີຍ. ເຮີ້ຍ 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 ສາລີວ່າ ເອີ້ນນ້ອງສາລີ. ດຽວ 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 ນ້ອງສາລີ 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 ໂອ້ໂຫ ຕໍ່ ສະບາຍດີເດີ. ອັດໂຊ ຕ່າງຄົນຕ່າງໃຫຍ່ແລ້ວບາດນີ້ ບໍ່ເຫັນ 3-4 ເດືອນ ພາກັນໃຫຍ່ແລ້ວ. ນ້ອງສາລີ ມັນເຢັນແດ່ເວີຍ. ວ່າຊິໄປຢາມນ້ອງສາລີຫັ້ນແຫຼະພີ່ນ້ອງເອີຍ ໄປຢາມບໍ່ໄດ້ຖືຫຍັງມາດອກ ໄປແວ່ຊື່ ຮູ້ວ່ານ້ອງນຸ່ງເພິ່ນຊິດີໃຈ ຫຼື ເສຍໃຈ. ໂດຍ ສະບາຍດີ ບ່າວເຈັບ. ໂດຍ ສະບາຍດີ. ໂດຍ ໂດຍ ຈົນຊິລືມຊື່ກັນ ເນາະ ມັນດົນຫຼາຍບໍ່ໄດ້ມາ. ດຽວ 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 ເດີ ຖ່າຍຮູບ. ໂອ້ ໃຫຍ່ເນາະ. ຈັກປີແລ້ວປີນີ້? ເປັນສາວເລີຍ. 15 ປີ. ນ້ອງຮານ? 15. ຄັນຮອດ 15 ຄືກັນ. ຄັນຮອດເດືອນ 8 ວັນທີ 30 15 ປີເຕັມ. ມາແຕ່ໃສນີ້? ເຮັດວຽກ. ປີນີ້ເຕັມ ເປື້ອນເບິດ. ເຮັດວຽກ. ປ້າ ອົບຜິວບໍ່? ແມ່ນ. ໃສ່ເສື້ອໃນນີ້ອົບຜິວ. ຢາກຂາວ. ໂດຍ. ໃກ້ໆແດ່ ບໍ່ໄດ້ຍິນ. ຢາກຂາວບໍ່? ໂດຍ. ເທີ ໄປ ມາແຕ່ໃສ ເຮັດວຽກຫຍັງ? ເຮັດວຽກຊ່ວຍເຂົາງານດອງ. ງານດອງ. ໂດຍ. ເວົ້າໄວນະດຽວນີ້. ໂດຍ. ອຸ້ຍ ຜູ້ໃຫຍ່ແລ້ວພີ່ນ້ອງເອີຍ. ໃຫຍ່ແລ້ວເນາະ ເຕັມສາວແລ້ວ. ເຕັມສາວແລ້ວ 15 ນີ້ ທາງບ້ານເຮົານີ້ຜູ້ສາວແລ້ວເດ້. ແມ່ນ ໆ ຖ້າວ່າທາງອື່ນນີ້ຍັງ ເປັນນ້ອງບັດນີ້. ຜູ້ນີ້ເປັນເອື້ອຍ. ເອື້ອຍກໍເອື້ອຍເດືອນ ເດືອນ ຜູ້ນີ້ເດືອນ 3 ນ້ອງເດືອນ 8. ປີດຽວກັນເນາະ. ໂດຍ. ບໍ່ເປັນຫຍັງ ປີດຽວມັນບໍ່ຫຼຸດລື່ນກັນ. ເປັນອັນນັ້ນແຫຼະ ເອື້ອຍລູກປ້າລູກລຸງອີກຫັ້ນເດ້. ຜູ້ໃດເປັນລູກປ້າລູກລຸງ ຜູ້ໃດເປັນເອື້ອຍໃນຖານະຍາດທັງສາຍເລືອດເດ້. ເອື້ອຍນ້ອງທັງອາຍຸກໍຕ່າງແຫຼະ ອາວຸໂສ ຄືເອີ້ນວ່າອາວຸໂສກັບຜູ້ອາຍຸຕ່ຳລົງມາ. ອັນແມ່ອາຍຸ ບັດນີ້ທັງສາຍເລືອດ ບັດນີ້ຜູ້ໃດເປັນລູກເອື້ອຍລູກອ້າຍ ຊິເອີ້ນແບບ ອັນນີ້ອ້າຍ ອັນນີ້ນ້ອງສາວ. ຜູ້ນີ້ເປັນເອື້ອຍ. ແມ່ນ ແມ່ນ ຕາມສາຍເລືອດເດ້ ຕົວນີ້ ໃຫ້ມັນໃກ້ຊິດເຂົ້າມາເດ້. ໃຫ້ກຽດກັນ. ເຂົ້າໃຈບໍ່? ເຈີກັບໄອ້ວົງນີ້ ໄປບໍ່ເປັນເລີຍນີ້. ສະບາຍດີບໍ່ຊ່ວງນີ້? ໂດຍ ສະບາຍດີ. ຈະໄດ້ເຂົ້ານ້ຳຕຳປາ. ໂດຍ ກະເຮັດວຽກກັນຕາມເຄີຍ. ເຂົ້ານ້ຳຕຳປານີ້ໂອເຄ. ກະມີຢູ່ ເພາະວ່າເຮັດວຽກເດ້ ຮັບຈ້າງ. ເປັນຫຍັງ ຮູ້ສຶກວ່າໃນກ້ອງນີ້ດຳເລີຍ ທີ່ຈິງລະຂາວ ແຕ່ວ່າໃນກ້ອງເຮົາຮູ້ສຶກວ່າດຳເດ້ພີ່ນ້ອງເອີຍ. ກ້ອງຂ້າຄົນ. ອໍ ໄດ້ ໄດ້ ບໍ່ເປັນຫຍັງ ມາແຕ່ເຮັດວຽກພີ່ນ້ອງເອີຍ. ແລ້ວກໍອົບຜິວ ໃສ່ເສື້ອອົບຜິວ. ຮ້ອນແຮງ. ຢາກໃຫ້ທີມງານສາຍບຸນເຮົາ ມາເຮັດໃຫ້ມາຢາມແດ່. ໃຜແດ່ມາຢາມ? ມີແຕ່ພວກອ້າຍ. ນັບຕັ້ງແຕ່ແລ້ວເຮືອນແລ້ວຊານ ນະ ບ່າວນົງ. ບ່າວນົງ. ໂດຍ. ຈັກມື້ເລີຍທີ່ລາວມາ? ມື້ວານ? ບໍ່. ດົນ. ດົນ. ດົນລະ. ຕອນລາວມາໃຫ້ເຂົ້າ. ເອົາຊື້ເຂົ້າມາໃຫ້. ໂດຍ. ຍັງຢູ່ບໍ່ເຂົ້າ? ກໍຍັງ. ແຕ່ວ່ານ້ອງຮານເບິດເດ້. ເຮັດແນວໃດບັດນີ້? ປັນກັນຄົນລະຖ້ວຍຊະ ແບ່ງກັນ. ບັດນ້ອງຮານມີ ນ້ອງຮານກໍແບ່ງ. ໂດຍ. ແບ່ງກັນເດ້. ນີ້ຄົນຫຼໍ່ ຄົນຫຼໍ່ຂອງແມ່ເພັນ. ອັດໂຕ ບໍ່ໄດ້ຍິນ. ຄົນຫຼໍ່ຂອງແມ່ເພັນ ພີ່ນ້ອງເອີຍ. ມາແຕ່ໃສບາງຢາ? ມາແຕ່ຮ່ວມງານດອງ. ໂດຍ ມາຊ່ວຍ ເລີຍໄດ້ຊີ້ນ ໄປຊ່ວຍ. ໂດຍ ໂດຍ ເອົາປັນໃຫ້. ບໍ່ສົ່ງໃຫ້ບໍ່ ໃຫ້ແມ່ເພັນ? ສົ່ງ ຊິສົ່ງທາງໃດ? ບໍ່ຈັກຊິສົ່ງພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ເຮືອນຊານເພິ່ນ. ຖ້າຜູ້ໃຫຍ່ໃຈບຸນໄດ້ເຫັນກໍຢາກໃຫ້ຊ່ວຍເຫຼືອນະພີ່ນ້ອງເອີຍ. ລູກແມ່ເພັນ ແມ່ພິມແດ່ ແມ່ຕິວ ແມ່ພຽດ ແມ່ລິນ ແມ່ໆທີ່ເຄີຍຊ່ອຍຫັ້ນແຫຼະພີ່ນ້ອງເອີຍ ຢາກໃຫ້ຊ່ອຍຊື້ສັງກະສີໃຫ້ພໍ່ເພິ່ນພີ່ນ້ອງເອີຍ. ແລ້ວກະຄືເຫັນແຫຼະ ແອມັນຢາກຮ້ອນພີ່ນ້ອງເອີຍ ກະຍາມຝົນມັນກະແນ່ນອນ ຄືນີ້ຄືເຫັນແຫຼະນີ້ ເອົາໄມ້ສອດໃສ່ເລີຍ ມັນກະຢູ່ບໍ່ໄດ້ ແຕ່ກະເຮັດແນວໃດໄດ້ ມັນບໍ່ມີ ມັນຈຳເປັນຕ້ອງຢູ່ພີ່ນ້ອງເອີຍ. ກະອີ່ຕົນພໍ່ເພິ່ນຢູ່. ຖ້າມີຜູ້ໃຫຍ່ໃຈບຸນຢາກຊ່ວຍເຫຼືອ ທາງບ່າວເຈັບກະຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ຊື້ສັງກະສີ ນັ້ນແຫຼະ ຊື້ສັງກະສີ ອັນອື່ນນີ້ບໍ່ຮູ້ວ່າຊິເຮັດອີ່ຫຍັງກ່ອນ ແຕ່ວ່າສັງກະສີກັບເສັ້ນ ຊື້ໜ້າຊິໄດ້ຢູ່ ເຮັດໄດ້ຢູ່ ແຕ່ວ່າອັນນີ້ກະໝຸ່ນເບິດແລ້ວພີ່ນ້ອງ ແຕ່ວ່າກ້ອງບ່າວເຈັບບໍ່ເຫັນ. ໝຸ່ນລະ ເສັ້ນນີ້ກະໄດ້ ກ້ອງອັນນີ້ກະສົມປ່ຽນລະ ບ່າວເຈັບເອີຍ. ປະມານນີ້ ແຕ່ວ່າຜູ້ໃດ ຫຼືວ່າຜູ້ໃຫຍ່ໃຈບຸນຄົນໃດຢາກຊ່ວຍເຫຼືອກະຊ່ວຍເຫຼືອໄດ້ ບໍ່ວ່າຊິຊ່ອຍທາງບ່າວເຈັບ ຫຼືວ່າທີມງານກະໄດ້ພີ່ນ້ອງ ໄດ້ບຸນເບິດທຸກຄົນ ແຕ່ວ່າບຸນໜ້ອຍກະທາງບ່າວເຈັບ ບ່າວເຈັບເຮັດບໍ່ລະອຽດປານໃດພີ່ນ້ອງເອີຍ ແຕ່ວ່າກະເຮົາເຮັດ ແຕ່ວ່າເວົ້ານີ້ບໍ່ລະອຽດ ແຕ່ວ່າເຮັດບາງທີກະລະອຽດ ລະອຽດຢູ່ພີ່ນ້ອງ ແຕ່ວ່າເວົ້າບໍ່ຄ່ອຍລະອຽດປານໃດ ເວົ້າບໍ່ຄ່ອຍເກັ່ງ ແຕ່ວ່າໂມ້ເກັ່ງພີ່ນ້ອງ. ກະບໍ່ວ່າກັນ ມາ ເປີດພາບມາທາງນີ້ອີກບາດນີ້. ມື້ອື່ນໄປໃສ ໜອງຫານນະ ມື້ອື່ນ? ໄປປູກມັນ. ປູກມັນ? ໂດຍ ຍັງບໍ່ທັນແລ້ວ. ເອົ້າ ບໍ່ມີເຂົ້າ ໄປຮັບຈ້າງເດ້ ຮັບຈ້າງກ່ອນ ແຕ່ວ່າຢືມເຂົ້ານ້ອງສາລີບໍ່ ເມັດໜຶ່ງ. ນ້ອງສາລີເດ້ ໄປໃສມື້ອື່ນ? ກະທັນຫົວຄືກັນ ກະເສຍຫຍ້າ ຊິປູກມັນຄືກັນ. ຈະເປັນເຈ ເປັນອັນນີ້ແຫຼະເນາະ ປູກມັນ ແຕ່ເຈີກັບບ້ານຫ້ວຍດຳໃນກາເຟເດ້. ບ້ານຫ້ວຍດຳລວຍເດ້. ເຂົາລວຍ ອ້າຍຈົນ. ມາຈົນໄດ້ລົດອີກ. ລົດຜູ້ໃຫຍ່ຊື້ໃຫ້. ແມ່ນບໍ່? ຜູ້ໃຫຍ່ ແລ້ວກະເງິນແມ່ນຳ ວ່າໝຸ່ນເບິດ ບ່າວເຈັບຂີ່ໄປຕຳ ມັນກະຖືກຄືໂຄມ. ທາງນີ້ກະຊິຂຶ້ນບໍ່ໄດ້ພີ່ນ້ອງ ປຸບໆໆໆ ບາງຢາແຕ່ກະບໍ່ໄດ້ວົນຂຶ້ນເລີຍ. ເຕ້ຍເດ້. ເຕ້ຍບໍ່? ມັກລຸ້ນສູງບໍ່ ຫຼືມັກລຸ້ນເຕ້ຍ? ເຕ້ຍ ແຕ່ກະງາມ. ເຕ້ຍງາມ. ງາມບໍ່? ຖ້າວ່າ ຕົວຢ່າງວ່າອ້າຍເອົາໃຫ້ ເອົາ ເອົາໃຫ້ເບິ່ງ. ເບິ່ງ ກະເບິ່ງ ເຫັນບໍ່ເດ້ຫັ້ນ. ມື້ໜ້າຊິພາໄປ ໄປໃສ? ໄປທ່ຽວ ໄປກິນຕຳ. ໂດຍ. ມື້ໜ້າອ້າຍມີເງິນເດ້ ຊິພານ້ອງສາລີ ນ້ອງຮານ ນ້ອງນ້ຳຝົນ. ຖ້າອ້າຍມີວຽກໃຫ້ຊ່ວຍກະ ນ້ອງກະໄປຊ່ວຍຈຸນ້ອງ ເພາະວ່າບໍ່ເຄີຍໄປຊ່ວຍອ້າຍ. ຢາກໄປຊ່ອຍອ້າຍບໍ່? ໂດຍ. ເດີ ຊວນມາບຸ້ງພຸ້ນແຫຼະ. ບໍ່ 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 ມາແລ້ວ ນ້ອງໆສະເໜີມາເລີຍໃຫ້ໄປ ມີແຕ່ວ່າເສຍຫຍ້ານຳແມ່. ໂດຍ. ແຕ່ວ່າອ້າຍບໍ່ໄດ້ໄປເດ້. ໂດຍ. ມີແຕ່ໄປຮັບແລ້ວໃຫ້ໄປຊ່ອຍບໍ່? ໂດຍ. ແຕ່ອ້າຍບໍ່ມີເງິນ. ບໍ່ມີກໍບໍ່ເປັນຫຍັງ. ບໍ່ຈ້າງເດ້. ເຕັມໃຈໄປຊ່ວຍ. ບໍ່ເປັນຫຍັງດອກ. ເພາະວ່າອ້າຍກໍມີບຸນຄຸນຕໍ່ນ້ອງ ນ້ອງກໍບໍ່ລືມ. ອັດເທີ ໄຮໄລແລ້ວຢູ່ນີ້ພີ່ນ້ອງເອີຍ. ນ້ອງກໍຢາກຕອບແທນ. ໂອເຄ ນ້ອງສາລີນີ້ບໍ່ມີປານໃດ ບໍ່ມີບຸນຄຸນປານໃດ. ກະມີ ແຕ່ວ່າຄັນມີວຽກກະບອກ ດຽວຊິໄປຊ່ວຍ. ໄປຊ່ວຍ. ໂດຍ. ໄອ້ຢ້ຽມ ໄດ້ລະຄົນງານສອງຄົນ. ແມ່ເຮົາແຮ່ງເຖົ້າ ໄປຊ່ອຍແມ່. ແມ່ນໆ ເຮັດວຽກດີ ຄັນວ່າງ ໂດຍ. ຄັນວ່າໄປຊ່ອຍອ້າຍ. ຢ່າເຖາະ ຢ່າ ໄປຊ່ອຍນ້ອງກ່ອນ ຢ່າຟ້າວ. ແລ້ວເຈັບ ແລ້ວກໍ ໂດຍ ຄັນ ວ່າ ໄອ້ວົງນີ້ບໍ່ໄດ້ຊ່ອຍຊື່ໆເດ້ ວົງເດ້ ໄອ້ວົງ ຄັນໄປຊ່ອຍໄອ້ວົງນີ້ມີນ້ຳສົ້ມຕຸກໜຶ່ງ ພໍແລ້ວສ່ຳນັ້ນ. ມີແນວໃຫ້ຢູ່ດອກ. ໂດຍ ໂດຍ. ໄປຊ່ອຍກັນ. ຈັກໜ້ອຍນ້ອງຊິໄປງານອີກບໍ່? ໂດຍ. ໄປງານມື້ໃດ ແລ້ວງານ? ຄືນມື້ນີ້ແຫຼະ. ຄືນນີ້ແລ້ວເຂົາໄປເຕັ້ນ. ໄປເຕັ້ນເລີຍ? ໂດຍ. ຄ່າດອງເທົ່າໃດ ຄ່າດອງ? ຈັກແຫຼະ ກໍຫຼາຍຢູ່. ເງິນເທົ່າໃດ ຕາມທີ່ໄດ້ຍິນ? ກະໄດ້ຍິນແຕ່ເຂົາວ່າຫຼາຍ ບໍ່ຮູ້ວ່າເທົ່າໃດ ເທົ່າໃດ. ເທົ່າໃດປະມານ ນ້ອງຫານ? ຮ້ອຍເພິ່ນບໍ່ ເຖິງບໍ່ຮ້ອຍ? ເຖິງບໍ່ຮ້ອຍ? ບໍ່ ບໍ່ຮອດຮ້ອຍ. 50? ກວ່າມະ. ກວ່າ 50. ກວ່າ 50 ຄຳ. ບໍ່ວ່າຕິຄຳ. ບໍ່ຮູ້. ຄົນລວຍກໍຫຼາຍແຕ່ວ່າ. ອີຫຍັງ? ໂອ້ ຄົນລວຍກໍຫຼາຍ. ຈັກບາດ? ຄຳຈັກບາດ? ຍ້ອນແບບວ່າເຂົາ 2 ບາດເດ້. ໂອ້ ເພາະວ່າທາງນັ້ນກໍລວຍ ທາງນີ້ກໍລວຍ. ແມ່ນ ເຈີລວຍຕົວລວຍ. ເຈີລວຍຕົວລວຍເຂົາຫຼາຍ. ໂດຍ. ແຕ່ສຳລັບບໍ່ເຈັບນີ້ ເອົາຜູ້ໃດແຕ່ບໍ່ມີຄ່າດອງ. ເຮົາເຄີຍໄດ້ເວົ້າເລີຍ ຖຽງກັນຢູ່ນີ້ກັບຊ່າງແດງກັນນີ້ແຫຼະ ເຮັດເຮືອນເອົາງານ ຖຽງກັນເລື່ອງຄ່າດອງ. ຖ້າບໍ່ເຈັບເອົາເມຍນະ ບໍ່ໃຫ້ຄ່າດອງ. ບໍ່ມີເງິນແມ່ນບໍ່ ຫຼືແນວໃດ? ຮະ? ຈະໄດ້ກໍບໍ່ ຍ້ອນວ່າ ບໍ່ໃຫ້ ເຮົາບໍ່ມີ. ແບບວ່າບໍ່ປະບໍ່ຖິ້ມທາງພໍ່ເຖົ້າແມ່ເຖົ້ານະ ພໍ່ເຖົ້າແມ່ເຖົ້າເຮົາ. ເຮົາບໍ່ປະບໍ່ຖິ້ມມັນນະ ຄືແມ່ເຮົາຄືກັນ ເພາະວ່າເຮົາກໍບໍ່ມີເດ້. ຖ້າຄົນທີ່ມັກເຮົາຕ້ອງຍອມຮັບເລີຍ ເຮົາບໍ່ມີຫຍັງ. ຖ້າຄິດວ່ານີ້ເຮົາມີແລ້ວກໍເອົາຄ່າດອງນຳເຮົານີ້ ບໍ່ໄດ້ຫັ້ນນະ. ແຕ່ຖ້າແບບຄົນທີ່ຈະມາເອົາເຮົາ ກໍຄືເຂົາຕ້ອງທຳໃຈແລ້ວ ບໍ່ໄດ້ຄ່າດອງແລ້ວ ປະມານນັ້ນແຫຼະ. ຖຽງກັນມາແລ້ວ ດຽວນີ້ກໍມາຖຽງອີກ. ເອົາເຈັບມາຊະບາດ. ບໍ່ມີຄ່າດອງ ບໍ່ເຈັບ. ບໍ່ມີ ໂນ ໂນ ໂນມັນນີ້ເດີ ໂນມັນນີ້ເລີຍ. ບໍ່ໃຫ້ ບໍ່ມີເງິນ. ບໍ່ມີ. ຄັນແບບ ຄັນໃຫ້ກໍໃຫ້ ບໍ່ໃຫ້ກໍຍອມຢູ່ຫັ້ນແຫຼະ ນົບກາບຢູ່ຫັ້ນແຫຼະ. ແມ່ ເວົ້າຄວາມຈິງເດ້ ອ້າຍວົງ ຕົວຢ່າງວ່າ ເຮົາຊິເອົາເມຍນີ້ ມັນຕ້ອງບໍ່ມີຄ່າດອງ ມີກໍບໍ່ແພງ ຂໍແຕ່ຖືກຮີດນະ. ຖ້າຄິດວ່ານີ້ເອົາເບົາເຈັບ ແລ້ວກໍມີຄ່າດອງ ໂນ ໂນມັນນີ ໂນມັນນີ. ມີຢູ່ ກໍຂໍເປັນໜ້ອຍໜຶ່ງ ໂດຍ ສ່ຳຮີດຄອງເນາະ ສ່ຳເບົາເຈັບຈ່າຍ. ໂດຍ. ບໍ່ມີເລີຍ ເອົາເງິນໃສຈ່າຍ? ຈ່າຍຖືກນີ້ລະ ວ່າຊັ້ນຊະ. ຕິດໜີ້ເດ້ ຕິດໜີ້ບໍ່? ເຂົາມີໃຫ້ຕິດໜີ້ເດ້ ວ່າເຈັບຕົວຜ່ອນຄືຜ່ອນລົດ. ອໍ ບໍ່ໄດ້ ບໍ່ໄດ້ ມີສອງພາລະອີກ ຊິລ້ຽງລູກເມຍຢູ່ເຮືອນກໍຍາກອີກ. ແລ້ວຊິມາຜ່ອນລົດຜ່ອນເມຍອີກ ນະ. ຜ່ອນລົດກໍຜ່ອນ ຜ່ອນເມຍກໍຜ່ອນບໍ່ໄຫວ. ບໍ່ຜ່ອນເມຍຜ່ອນຍາວກວ່າຜ່ອນລົດ. ໄດ້ຄືກັນ ໄດ້ຄືກັນວ່າເຈົ້າ. ແມ່ໄປໃສຊ່ວງນີ້? ກໍເຮັດວຽກ. ແມ່ຢູ່ນີ້ບໍ່? ໂດຍ. ແມ່ມາແລ້ວບໍ່? ມາ. ມາແລ້ວ? ໂດຍ. ຈັກມື້ແລ້ວ? ກໍມາໃໝ່ໆຢູ່. ຄິດວ່າ ຂໍອະນຸຍາດໄປກິນນ້ຳເດີ. ໂດຍ ໄປ ໄປ. ນ້ອງສາລີບໍ່ກິນນ້ຳບໍ່? ກິນແລ້ວຢູ່ຫັ້ນ. ອໍ ໄວລຸ້ນພີ່ນ້ອງ ປະໂທ້ ໄວລຸ້ນຄືມາຫຼໍ່ແທ້ເນາະ. ພີ່ນ້ອງເອີຍ ກໍປະມານນີ້ ມາຢ້ຽມມາຢາມ ແນວໃດເຮືອນຊານ ຍັງໃໝ່ຄືເກົ່າບໍ່? ໂດຍ ໂດຍ ກໍຮັກສາຢູ່. ຫຶ? ນ້ຳເດີ. ຢູ່ຕາມ ຢູ່ຕາມ. ຂໍອະນຸຍາດລົງໄປເອົາຈອກເດີ. ໂທ້ ລົງໄປເອົາຈອກ ຊິໃຫ້ວົງກິນນ້ຳບໍ່? ໂດຍ. ໂດຍ ມາ ຄືນ້ອງບອງ ເວລາຕອບ ຄ້າຍນ້ອງບອງເລີຍ ນ້ອງຫານ. ນ້ອງສາລີກໍ ຮ້ອນແດ່ໜ້ອຍໜຶ່ງ. ຮ້ອນແດ່ໜ້ອຍໜຶ່ງເນາະ ແມ່ນ ອົບຜິວ. ປູກຜັກຢູ່ບໍ່ຢູ່ເຮືອນ? ບໍ່ ຊິປູກບ່ອນໃດ ກະມີແຕ່ວ່າຜັກແບບວ່າເຮັດກິນເດ້ ບໍ່ແມ່ນຜັກແນ ເຮັດກິນເດ້ ຜັກກາດຫັ້ນນະ. ບໍ່ມີ. ເວົ້າຄືເວົ້າຄົນຢູ່ວຽງ. ໂດຍ ນ້ອງສາລີປູກຜັກກາດ. ບໍ່ມີດິນບໍ່? ໂດຍ. ມີດິນມີ ກະມີ ແຕ່ວ່າແບບວ່າກະຍາກແດ່ ບໍ່ຢາກປູກເດ້. ເປັນຫຍັງຄືບໍ່ຢາກປູກ? ເວົ້າ ບໍ່ ແບບອີຫຍັງ ບໍ່ງາມບໍ່? ເວົ້າພາສາເຮົາເອົາ. ເດີນ ເດີນເດ້ປະ ເດີນ ເດີນນັ້ນແຫຼະ ເດີນອີອັດ. ບໍ່ຕ້ອງເຮັດເດີນ ເຮັດສວນຜັກ ເຂົາມີແບບໄປເຈີຢູ່ຫ້ວຍຊາຍ ບ້ານຫ້ວຍຊາຍກໍເຮັດ ແບບດິນບໍ່ງາມ ແຕ່ວ່າເອົາດິນຈາກອື່ນນັ້ນມາເຮັດ ເປັນນ້ຳຂຶ້ນເນາະ. ຍົກຄັນໄດກັນ ຖອກ ຊິໄປແລ້ວບໍ່? ບໍ່ ເບິ່ງຄົນ. ມື້ນີ້ນີ້ໄປເຕັ້ນລຽບຮ້ອຍ ເລື່ອງຄ່າດອງ ຄ່າດອງລຽບຮ້ອຍ ມີແຕ່ໄປເຮືອນນີ້ແຫຼະ ໄປເຮືອນອັນນີ້ແຫຼະ ນີ້ແຫຼະ. ເຈົ້າບ່າວຊິມາກິນຢູ່ນີ້. ໂດຍ. ປະມານນັ້ນ. ໂທ້ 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 ໂດຍ. ໂທ້ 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 ລຳອຽງແທ້ເນາະ ມາສອງຄົນ. ມາຮັບແຂກດີແທ້ວ່າ ເອົ້າ ນ້ອງເພິ່ນເອົານ້ຳມາສູ່ກິນພີ່ນ້ອງເອີຍ. ໂດຍ. ມີນ້ຳ ກິນນຳກັນໄດ້ ກັນກິນບໍ່ເບິດນະ ມັນຫຼາຍເດ້. ຄັກໆໆ ນ້ຳອັນນີ້ບໍ່? ນ້ຳອີຫຍັງຄື ນ້ຳບາດານບໍ່? ນ້ຳຢູ່ໃສນີ້? ເອື້ອຍສາລີ. ນ້ຳໂຕເຈາະຫັ້ນບໍ່? ໂດຍ. ເຈາະແລ້ວມາກິນເລີຍ. ກະໄດ້ ຊິເປັນຫຍັງ? ກະກິນ ໄດ້. ກິນດ້ວຍກັນ ບໍ່ໄດ້ຕົ້ມບໍ່? ກິນດ້ວຍກັນ. ກະມີຕອນຕົ້ມ ມີຕອນບໍ່. ແຕ່ວ່າແມ່ບ່າວເຈັບນີ້ຕົ້ມເນາະ ແຕ່ວ່າບ່າວເຈັບນີ້ກິນບໍ່ໄດ້ນ້ຳຕົ້ມ. ໂດຍ. ບ່າວເຈັບມາແຕ່ໃສ ຄືມາທາງນີ້ນະ? ມາຢາມ ແມ່ນ ມາຢາມບໍ່ໄດ້ບໍ່? ບໍ່ແມ່ນ ບໍ່ໄດ້ ແບບວ່າວຽກເດ້ ເຫັນວ່າວຽກ. ວຽກຫຍັງຊິມີວຽກ? ກໍມີວຽກ ແຕ່ວ່າເຮົາແບ່ງເວລາ. ກໍນັ້ນແຫຼະ ມາແຕ່ເຮືອນນ້ອງນ້ຳຫວານ ແລ້ວກໍເລີຍມາທາງ ວ່າຊິໄປແວ່ຫານ້ອງເດີມ. ໃຜນ້ຳຫວານ? ແຕ່ວ່ານ້ອງເດີມຂີ່ລົດອອກໄປກັບປ້າ ກໍເລີຍບໍ່ໄດ້ແວ່ ແລ້ວກໍມາທາງນີ້ເລີຍ. ນ້ອງນ້ຳຫວານຫວານໃຈ ເຈົ້າເບິ່ງຄລິບອ້າຍ ເຈົ້າກໍຊິຮູ້ ຄັນບໍ່ເບິ່ງບໍ່ຮູ້ ສະແດງວ່າບໍ່ໄດ້ເບິ່ງອັນນີ້. ມີເນັດ ບໍ່ມີ ກໍມີຕອນເບິ່ງ ກໍມີຕອນບໍ່ແດ່. ເບິ່ງ ເພາະວ່າບໍ່ມີເວລາເດ້ ພໍໄດ້ມີຍອດວິວ ເຈົ້າກໍເບິ່ງຊ່ອຍຄົນລະເລັກຄົນລະນ້ອຍ. ກໍຕອນວ່າງກໍເບິ່ງ ພໍໃຫ້ອ້າຍມີລາຍໄດ້ຈັກໜ້ອຍໜຶ່ງກໍຍັງດີ. ນັກທຳໂກ ທີຫຼາຍກໍຈາກນ້ອງສາລີ 1000 ກີບ ຈາກນ້ອງຮານ 1000 ກີບ ເອົາລະ 2000 ເບິດມື້ ໄປທ່ຽວເບິດມື້ໄດ້ 2000 ເບິ່ງໃຫ້ອ້າຍແດ່. ກໍແບບ ຄັນມີເວລາກໍຊິເບິ່ງ ແຕ່ວ່າບໍ່ມີເວລາກໍເບິ່ງ ເບິ່ງ ເບິ່ງ ຊິຕິດຕາມ ກໍຕິດຕາມແຫຼະເດ້ ເບິ່ງ ແຕ່ວ່າເບິ່ງ ເບິ່ງເດ້ ພາສາ ບໍ່ແມ່ນບຶງ ບໍ່ໄດ້ເບິ່ງ ບໍ່ໄດ້ເບິ່ງ ເບິ່ງ ໄປປະມານນີ້ແຫຼະ ແຕ່ວ່າຈຸອ້າຍບໍ່ມີຫຍັງມາໃຫ້ເດ້. ໂດຍ. ບໍ່ເປັນຫຍັງ. ເສຍໃຈບໍ່? ບໍ່ ມາຢາມຊື່ໆກໍດີໃຈແລ້ວ. ປາກບໍ່ຕົງກັບໃຈແລ້ວ. ຕົງແລ້ວ ຕົງ ເພາະວ່າດົນແລ້ວບໍ່ໄດ້ເຫັນໜ້າ ຄິດຮອດທາງທີມ. ຫຼໍ່ບໍ່ ໄອ້ວົງ? ຫຼໍ່ກວ່າເກົ່າ ຫຼໍ່ເບິດ ເຖົ້າຕິ ໄອ້ວົງ ເຖົ້າກວ່າເກົ່າ. ປີໃໝ່ນີ້ຈຸນ້ອງໃຫຍ່ຂຶ້ນເດ້ ຈຸອ້າຍກໍເລີ່ມເຖົ້າແລ້ວ. ກໍບໍ່ໄດ້ເຖົ້າໃດ ກໍຍັງຫຼໍ່ ຫຼໍ່ຄືເກົ່າ. ແຕ່ຍັງບໍ່ເຈັບຍັງຫຼໍ່ ນ້າບ່າວກໍຫຼໍ່. ເຈີ ລາວນີ້ເຖົ້າແລ້ວ ລາວບ່າວນີ້. ໂດຍ ໄປ ບັດນີ້ອ້າຍຊິກັບກ່ອນເດີ. ໂດຍ ໂດຍ ຂອບໃຈຫຼາຍໆເດີ. ເດີນທາງປອດໄພ. ໂດຍ ຂອບໃຈຫຼາຍໆເດີນ້າບ່າວ. ໂດຍ ມາຢາມນ້ອງເພິ່ນດີໆ ຂອບໃຈຫຼາຍໆເດີ ເດີນທາງປອດໄພ. ໂດຍ ຄ່ອຍໄປຄ່ອຍມາເດີ. ໂດຍ ໂດຍ ໄປຮອດຈອດເຖິງເດີ. ໂດຍ ໂດຍ ໄປບັດນີ້ ໄອ້ບົງ ໂດຍ ໄປສ່ຳນັ້ນເນາະ ຄ່ອຍມາຄ່ອຍໄປ. ມາ ຂອບຄຸນຄັບ. ແວ່ຫາວ່າເປັນ ຂອບຄຸນມາກຄັບ. ມີແຮງບໍ່? ຢາກໄປເບິ່ງເຮືອນຊານນີ້ແຫຼະ. ຢາກເຫັນຢູ່ ແຕ່ວ່າອອກນຳໝູ່. ໂດຍ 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 ເອົາ ດີແລ້ວ ຢູ່ດີມີແຮງ. ນ້ອງສາລີບໍ່ໄດ້ຮຽນບໍ່? ເຮັດວຽກເຮັດງານໄປ. ອາຫານ ບໍ່ ອອກເລີຍ. ອອກ ພໍດີຮຽນ ມ.3 ອອກເລີຍກໍຕອນ ມ.3 ບໍ່ຈົບ ມ.3 ອອກແລ້ວ. ໄດ້ຮຽນເນາະ ປັບອອກປຸບ ບໍ່ໄດ້ໄປເສັງເດ້. ບໍ່ໄດ້ໄປເສັງ ໂດຍ ຍ້ອນໃຜ? ບໍ່ມີຍ້ອນໃຜດອກ ເພາະວ່າບໍ່ມີເງິນ ເງິນຊື້. ເຂົ້າໃຈຢູ່ພີ່ນ້ອງ. ໄປ ບັດນີ້ກັບກ່ອນເດ້ບັດນີ້. ໂດຍ ກັບຫຼາຍເທື່ອເດີ. ໂດຍ ບາຍບາຍ. ໄປ ພໍ່ພີ່ນ້ອງ ເດີນທາງຕໍ່ພີ່ນ້ອງເນາະ ມາຢ້ຽມຢາມນ້ອງຮານ ນ້ອງສາລີພີ່ນ້ອງເນາະ. ກະບໍ່ມີຫຍັງມາຝາກມາຕ້ອນພີ່ນ້ອງ ເພາະວ່າເຮົາບໍ່ໄດ້ຊື້. ຖາມວ່າມີເງິນກະມີຢູ່ເລັກນ້ອຍ ແຕ່ວ່າເຮົາບໍ່ໄດ້ຊື້ຫຍັງ ເພາະວ່າບໍ່ຄິດວ່າຈຸນ້ອງເພິ່ນຊິຢູ່ຫັ້ນນະ ກະເລີຍມາແບບ ແຕ່ວ່າມື້ໜ້າຈະເອົາເຄື່ອງຂອງມາຝາກພີ່ນ້ອງເນາະ. ກະປະມານນີ້ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ແລະກະບໍ່ຖິ້ມບໍ່ປະພີ່ນ້ອງເນາະ. ຈັ່ງໃດກະຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ສາທຸ. ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີ ໄປ ບາຍບາຍພີ່ນ້ອງ.